ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະນຳເອົາລາຍຊື່ບັນດາປະເທດຕ່າງໆ ທີ່ສະຫະລັດອາເມລິການັ້ນໄດ້ເຂົ້າໄປໂຈມຕີທາງອາກາດ ແລະກໍພາກພື້ນດິນ ນັບຕັ້ງແຕ່ປີ 1945 ຈົນມາຮອດປັດຈຸບັນນີ້ ທ່ານຜູ້ຊົມ. ເຊິ່ງມີຫຼາຍກວ່າ 20 ປະເທດທີ່ສະຫະລັດອາເມລິກາໄດ້ເຂົ້າໄປປຸ້ນສະດົມ ແລະ ຍຶດຄອງປະເທດເຫຼົ່ານັ້ນ ນັບຕັ້ງແຕ່ປີ 1945 ຫາປີ 2026 ເປັນຕົ້ນມາ ທ່ານຜູ້ຊົມ. ພິເສດພຽງປີ 2025 ປີດຽວເທົ່ານັ້ນ, ສະຫະລັດອາເມລິກາໄດ້ປຸ້ນສະດົມ ແລະ ບຸກໂຈມຕີປະເທດອື່ນເຖິງຫ້າປະເທດດ້ວຍກັນ ທ່ານຜູ້ຊົມ. ແລະ ປະເທດໜຶ່ງໆນັ້ນ ບາງຄັ້ງກໍຖືກອາເມລິການັ້ນໂຈມຕີສອງເຖິງສາມຄັ້ງດ້ວຍກັນ ທ່ານຜູ້ຊົມ. ໃນນັ້ນລວມມີປະເທດລາວຂອງພວກເຮົານຳ. ບາດນີ້ເຮົາລອງມາເບິ່ງນຳກັນວ່າມີປະເທດໃດແດ່ທີ່ສະຫະລັດອາເມລິການັ້ນໄດ້ເຂົ້າໄປໂຈມຕີນັບຕັ້ງແຕ່ປີ 1945 ເປັນຕົ້ນມາ. ປະເທດທີໜຶ່ງນີ້ໄດ້ແກ່ປະເທດຈີນ. ປະເທດຈີນນັ້ນຖືກສະຫະລັດອາເມລິກາໂຈມຕີໃນປີ 1945 ຫາປີ 1946 ອັນນັ້ນຖືວ່າເປັນຄັ້ງທີໜຶ່ງ ແລະ ສະຫະລັດອາເມລິກາໄດ້ເຂົ້າໄປໂຈມຕີປະເທດຈີນໃນຄັ້ງທີສອງ ໃນປີ 1950 ຫາປີ 1953. ປີ 1999 ສະຫະລັດອາເມລິກາໄດ້ໂຈມຕີສະຖານທູດຂອງຈີນຢູ່ທີ່ໂກໂຊໂວ ເຊິ່ງຈີນຖືວ່ານັ້ນກໍຄືການໂຈມຕີປະເທດຈີນ ແລະ ຈີນກໍໄດ້ບັນທຶກໄວ້ວ່າສະຫະລັດອາເມລິການັ້ນໄດ້ໂຈມຕີປະເທດຈີນເຖິງສາມຄັ້ງ. ປະເທດທີສອງທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີກໍໄດ້ແກ່ປະເທດເກົາຫຼີເໜືອ ໃນປີ 1950 ຫາປີ 1953 ເຊິ່ງພວກເຮົາເຄີຍໄດ້ຍິນນຳກັນ ຫຼືວ່າໄດ້ຮຽນໃນປະຫວັດສາດວ່າສົງຄາມເກົາຫຼີນັ້ນເອງ. ປະເທດທີສາມໄດ້ແກ່ປະເທດກົວເຕມາລາ. ປະເທດກົວເຕມາລານີ້ ສະຫະລັດອາເມລິກາໄດ້ເຂົ້າໄປໂຈມຕີໃນປີ 1954. ປະເທດທີສີ່ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີກໍໄດ້ແກ່ປະເທດອິນໂດເນເຊຍ. ສຳລັບປະເທດອິນໂດເນເຊຍນັ້ນ ສະຫະລັດອາເມລິກາໄດ້ເຂົ້າໄປໂຈມຕີໃນປີ 1958. ຖັດມາກໍແມ່ນປະເທດຄິວບາ. ປະເທດຄິວບານັ້ນ ສະຫະລັດອາເມລິກາໄດ້ເຂົ້າໄປໂຈມຕີໃນປີ 1961. ປະເທດທີຫົກ ເຊິ່ງສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງອາກາດ ແລະ ກໍໄດ້ຮັບຜົນກະທົບຢ່າງໜັກໜ່ວງນັ້ນ ກໍຄົງຈະໜີບໍ່ພົ້ນປະເທດລາວນັ້ນເອງ ທ່ານຜູ້ຊົມ. ປະເທດລາວນັ້ນໄດ້ຮັບຜົນກະທົບຈາກການໂຈມຕີທາງອາກາດຂອງສະຫະລັດອາເມລິກາຢ່າງໜັກໜ່ວງ, ເຊິ່ງມາຮອດປັດຈຸບັນນີ້ ຜົນກະທົບດັ່ງກ່າວນັ້ນກໍຍັງຄົງມີໃຫ້ເຫັນຢູ່ໃນປັດຈຸບັນ. ການໂຈມຕີຂອງສະຫະລັດອາເມລິກາທີ່ມີຕໍ່ປະເທດລາວນັ້ນ, ອາເມລິກາໄດ້ຂົນລະເບີດຂ້າມນ້ຳຂ້າມທະເລມາຖິ້ມໃສ່ປະເທດລາວຫຼາຍກວ່າ 3 ລ້ານໂຕນ ແລະ ໃນນີ້ມີປະມານຢູ່ 80 ລ້ານລູກ ຫຼື ປະມານຢູ່ 30% ເປັນລະເບີດທີ່ຍັງບໍ່ທັນໄດ້ແຕກ, ເຊິ່ງຍັງເກີດຜົນກະທົບຕໍ່ປະຊາຊົນລາວບັນດາເຜົ່າມາເຖິງທຸກວັນນີ້. ປະເທດທີເຈັດແມ່ນປະເທດຫວຽດນາມ. ປະເທດຫວຽດນາມນັ້ນຖືກສະຫະລັດອາເມລິກາເຂົ້າໄປໂຈມຕີນັບຕັ້ງແຕ່ປີ 1965 ຫາປີ 1973 ເຊິ່ງເປັນຊ່ວງເວລາໃກ້ຄຽງທີ່ສະຫະລັດອາເມລິກາໂຈມຕີປະເທດລາວນັ້ນເອງ ທ່ານຜູ້ຊົມ. ຖັດມາກໍເປັນປະເທດກຳປູເຈຍ. ປະເທດກຳປູເຈຍນັ້ນຖືກສະຫະລັດອາເມລິກາໂຈມຕີໃນປີ 1969 ຫາປີ 1973 ຫຼື ພວກເຮົາຮູ້ຈັກກັນດີໃນນາມສົງຄາມອິນໂດຈີນນັ້ນເອງ ທ່ານຜູ້ຊົມ. ເຊິ່ງສົງຄາມອິນໂດຈີນນັ້ນກໍປະກອບມີສາມປະເທດດ້ວຍກັນ ອັນໄດ້ແກ່ ລາວ, ກຳປູເຈຍ ແລະ ຫວຽດນາມນັ້ນເອງ ທ່ານຜູ້ຊົມ. ສ່ວນວ່າເວລາທີ່ມັນເກີດຂຶ້ນນັ້ນກໍໄລ່ລຽງກັນ ທ່ານຜູ້ຊົມ. ປະເທດລາວເກີດຂຶ້ນ 64, ປະເທດຫວຽດນາມເກີດຂຶ້ນ 65 ແລະ ປະເທດກຳປູເຈຍນັ້ນເກີດຂຶ້ນ 69. ປະເທດທີເກົ້າແມ່ນປະເທດເລບານອນ. ປະເທດເລບານອນນັ້ນຖືກສະຫະລັດອາເມລິກາໂຈມຕີໃນປີ 1983 ຫາປີ 1984. ອັນນັ້ນຖືວ່າເປັນການໂຈມຕີຢ່າງໜັກໜ່ວງຈາກສະຫະລັດອາເມລິກາທີ່ມີຕໍ່ປະເທດເລບານອນ. ຖັດມາແມ່ນປະເທດລີເບຍ. ປະເທດລີເບຍນັ້ນຖືກສະຫະລັດອາເມລິກາໂຈມຕີເຖິງສອງຄັ້ງ ຄືໃນປີ 1986 ແລະ ປີ 2011 ນັ້ນເອງ ທ່ານຜູ້ຊົມ. ແລະ ເຮົາຮູ້ຈັກກັນດີວ່າໃນປີ 2011 ນັ້ນ ສະຫະລັດອາເມລິກາໄດ້ຈັບກຸມທ່ານກາດາຟີ ເຊິ່ງເປັນປະທານາທິບໍດີຂອງລີເບຍໄປສັງຫານ. ຖັດມາກໍແມ່ນປະເທດອີຣານ. ສຳລັບປະເທດອີຣານນັ້ນແມ່ນຖືກສະຫະລັດອາເມລິກາໂຈມຕີໃນລະຫວ່າງປີ 1987 ຫາປີ 1988 ແລະ ປັດຈຸບັນນີ້ສະຫະລັດອາເມລິກາກໍຍັງກໍ່ກວນ ແລະ ໂຈມຕີອີຣານເປັນໄລຍະໆ ເຊັ່ນວ່າໃນປີ 2025 ທີ່ຜ່ານມານັ້ນ ສະຫະລັດອາເມລິກາກໍໄດ້ຂົນລະເບີດໄປຖິ້ມໃສ່ໂຮງງານຜະລິດພະລັງງານໄຟຟ້ານິວເຄລຍຂອງອີຣານນຳອີກດ້ວຍ ໂດຍມີການຮ່ວມມືກັບອິດສະຣາເອວນັ້ນເອງ ທ່ານຜູ້ຊົມ. ສ່ວນວ່າປະເທດທີ 12 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງອາກາດນັ້ນ ກໍໄດ້ແກ່ປະເທດນິກາຣາກົວນັ້ນເອງ, ເຊິ່ງສະຫະລັດອາເມລິກາໄດ້ເຂົ້າໄປໂຈມຕີນິກາຣາກົວນັ້ນໃນຊຸມປີ 1980 ນັ້ນເອງ ທ່ານຜູ້ຊົມ. ປະເທດລຳດັບທີ 13 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງອາກາດ ແລະ ໂຈມຕີໃນພາກພື້ນດິນຕໍ່ປະເທດເຫຼົ່ານັ້ນ ກໍໄດ້ແກ່ປະເທດອີຣັກນັ້ນເອງ ທ່ານຜູ້ຊົມ. ສຳລັບປະເທດອີຣັກນັ້ນ ເປັນປະເທດທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກການໂຈມຕີທາງອາກາດ ແລະ ພາກພື້ນດິນຂອງສະຫະລັດອາເມລິກາ. ເຊິ່ງປະເທດອີຣັກນັ້ນຖືກສະຫະລັດອາເມລິກາເຂົ້າໄປໂຈມຕີທາງອາກາດ ແລະ ພາກພື້ນດິນຢ່າງໜັກໜ່ວງເຖິງຫົກຄັ້ງດ້ວຍກັນ ທ່ານຜູ້ຊົມ. ຄັ້ງທີໜຶ່ງທີ່ສະຫະລັດອາເມລິກາເຂົ້າໄປໂຈມຕີອີຣັກນັ້ນໃນປີ 1991, ຄັ້ງທີສອງໃນປີ 1993, ຄັ້ງທີສາມໃນປີ 1996, ຄັ້ງທີສີ່ໃນປີ 1998, ຄັ້ງທີຫ້າໃນລະຫວ່າງປີ 2003 ຫາ 2011 ແລະ ຄັ້ງທີຫົກແມ່ນໃນປີ 2014. ອັນນັ້ນຖືວ່າອີຣັກໄດ້ຖືກໂຈມຕີຈາກສະຫະລັດອາເມລິກາຫຼາຍກວ່າໝູ່ທີ່ສຸດໃນປະຫວັດສາດ, ເຊິ່ງປະກອບມີເຖິງຫົກຄັ້ງດ້ວຍກັນ ທ່ານຜູ້ຊົມ. ແລະ ໃນເຫດການນີ້ ຜູ້ນຳຂອງອີຣັກ ທ່ານ ຊັດດຳ ຮຸນເຊນ ກໍຖືກກ່າວຫາວ່າເປັນຜູ້ນຳຜະເດັດການ, ເປັນຜູ້ນຳທີ່ບໍ່ມີປະຊາທິປະໄຕ, ເປັນຜູ້ນຳທີ່ບໍ່ເຄົາລົບສິດທິມະນຸດ. ສຸດທ້າຍ ທ່ານ ຊັດດຳ ຮຸນເຊນ ກໍຖືກສະຫະລັດອາເມລິການັ້ນຈັບກຸມ ແລະ ສັງຫານໃນທີ່ສຸດນັ້ນເອງ ທ່ານຜູ້ຊົມ. ແຕ່ຈຸດປະສົງຫຼັກໆຂອງສະຫະລັດອາເມລິກາທີ່ເຂົ້າໄປບຸກໂຈມຕີອີຣັກນັ້ນ ກໍຄືຕ້ອງການພະລັງງານນ້ຳມັນນັ້ນເອງ, ບໍ່ແມ່ນເຫດຜົນອື່ນແຕ່ຢ່າງໃດ. ສ່ວນວ່າປະເທດລຳດັບທີ 14 ນັ້ນກໍໄດ້ແກ່ປະເທດຄູເວດ, ເຊິ່ງຄູເວດນັ້ນກໍຖືກສະຫະລັດອາເມລິກາໂຈມຕີໃນປີ 1991 ນັ້ນເອງ ທ່ານຜູ້ຊົມ. ແລະ ຈຸດປະສົງກໍເດີມໆ ທ່ານຜູ້ຊົມ ກໍຄືນ້ຳມັນນັ້ນເອງ, ເພາະນ້ຳມັນນັ້ນສາມາດສ້າງຜົນປະໂຫຍດ ແລະ ສ້າງຮັ່ງຄູນມີໃຫ້ກັບສະຫະລັດອາເມລິກາຢ່າງມະຫາສານນັ້ນເອງ ທ່ານຜູ້ຊົມ. ຖັດມາປະເທດລຳດັບທີ 15 ກໍຄືປະເທດໂຊມາເລຍນັ້ນເອງ ທ່ານຜູ້ຊົມ. ປະເທດໂຊມາເລຍນັ້ນຖືກສະຫະລັດອາເມລິກາໂຈມຕີເຖິງສາມຄັ້ງ, ຄັ້ງທີໜຶ່ງໃນປີ 1993, ຄັ້ງທີສອງໃນປີ 2007 ແລະ ຄັ້ງທີສາມໃນປີ 2025 ນັ້ນເອງ. ເຫດຜົນຫຼັກໆທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີໂຊມາເລຍນັ້ນ ຈຸດປະສົງຫຼັກກໍເພື່ອຕ້ອງການບັນດາຊັບພະຍາກອນແຮ່ທາດຂອງໂຊມາເລຍທີ່ມີຢ່າງອຸດົມສົມບູນນັ້ນເອງ ທ່ານຜູ້ຊົມ. ແຕ່ອາເມລິກາກ່ອນຈະເຂົ້າໄປໂຈມຕີໂຊມາເລຍນັ້ນ ກໍອ້າງວ່າເຂົ້າໄປປາບປາມກຸ່ມກໍ່ການຮ້າຍນັ້ນເອງ. ທັງນີ້ກໍເພື່ອສ້າງຄວາມຊອບທຳໃຫ້ກັບຕົນເອງນັ້ນເອງ ທ່ານຜູ້ຊົມ. ປະເທດລຳດັບທີ 16 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງອາກາດ ແລະ ພາກພື້ນດິນນັ້ນ ໄດ້ແກ່ປະເທດບອສເນຍ ແອນ ເຮີເຊໂກວີນາ, ເຊິ່ງສະຫະລັດອາເມລິກາໄດ້ເຂົ້າໄປໂຈມຕີປະເທດບອສເນຍໃນປີ 1995 ນັ້ນເອງ ທ່ານຜູ້ຊົມ. ສ່ວນປະເທດຖັດມາກໍໄດ້ແກ່ປະເທດຊູດານ. ປະເທດຊູດານນັ້ນຖືກສະຫະລັດອາເມລິກາເຂົ້າໄປໂຈມຕີໃນປີ 1988. ເຫດຜົນຫຼັກກໍສືບເນື່ອງມາຈາກປະເທດນີ້ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດນັ້ນເອງ, ໂດຍສະເພາະແມ່ນແຮ່ຄຳເປັນຕົ້ນ. ເພາະສະນັ້ນ ອາເມລິກາຈຶ່ງຕ້ອງການກອບໂກຍຊັບພະຍາກອນຂອງປະເທດນີ້ໄປຄອບຄອງນັ້ນເອງ ທ່ານຜູ້ຊົມ. ປະເທດລຳດັບທີ 18 ໄດ້ແກ່ປະເທດອັຟການິສຖານ. ປະເທດອັຟການິສຖານນັ້ນຖືກສະຫະລັດອາເມລິກາບຸກໂຈມຕີເຖິງສອງຄັ້ງດ້ວຍກັນ. ຄັ້ງທີໜຶ່ງທີ່ສະຫະລັດອາເມລິກາເຂົ້າໄປໂຈມຕີອັຟການິສຖານນັ້ນ ແມ່ນໃນປີ 1998 ແລະ ຄັ້ງທີສອງແມ່ນໃນລະຫວ່າງປີ 2001 ຫາ 2021 ທ່ານຜູ້ຊົມ. ເຫດຜົນທີ່ອາເມລິກາໄດ້ເຂົ້າໄປໂຈມຕີອັຟການິສຖານນັ້ນ, ອາເມລິກາໃຫ້ເຫດຜົນວ່າເຂົ້າໄປປາບປາມກຸ່ມກໍ່ການຮ້າຍອາກອອີດາ, ກຸ່ມໄອຊິສ. ນອກຈາກນັ້ນ, ອາເມລິກາກໍຍັງກ່າວຫາໃຫ້ປະເທດອັຟການິສຖານວ່າເປັນປະເທດທີ່ມີການຄ້າຢາເສບຕິດອັນດັບຕົ້ນໆຂອງໂລກ, ໂດຍສະເພາະແມ່ນການປູກຝິ່ນ, ຄ້າຝິ່ນເປັນຕົ້ນ. ເພາະສະນັ້ນ, ອາເມລິກາຈຶ່ງຕ້ອງເຂົ້າໄປປາບປາມກຸ່ມກໍ່ການຮ້າຍ ແລະ ຄວບຄຸມການຄ້າຢາເສບຕິດຂອງອັຟການິສຖານນັ້ນເອງ, ທ່ານຜູ້ຊົມ. ປະເທດລຳດັບທີ 18 ປະເທດລຳດັບທີ 18 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງພາກອາກາດ ແລະ ພາກພື້ນດິນນັ້ນ ກໍໄດ້ແກ່ປະເທດຢູໂກສລາເວຍ ຫຼືວ່າເຊີເບຍນັ້ນເອງ, ທ່ານຜູ້ຊົມ. ອາເມລິກາໄດ້ເຂົ້າໄປໂຈມຕີເຊີເບຍ ຫຼືວ່າຢູໂກສລາເວຍ ໃນປີ 1999 ໂດຍອາເມລິກາໃຫ້ເຫດຜົນວ່າເພື່ອຢັບຢັ້ງການຂ້າລ້າງເຜົ່າພັນ ແລະ ສົງຄາມກາງເມືອງທີ່ເກີດຂຶ້ນໃນຢູໂກສລາເວຍນັ້ນເອງ, ທ່ານຜູ້ຊົມ. ປະເທດອັນດັບທີ 20 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີທາງພາກອາກາດ ແລະ ພາກພື້ນດິນນັ້ນ ກໍໄດ້ແກ່ປະເທດປາກິສຖານນັ້ນເອງ, ທ່ານຜູ້ຊົມ. ປະເທດປາກິສຖານນັ້ນຖືກສະຫະລັດອາເມລິກາເຂົ້າໄປໂຈມຕີໃນລະຫວ່າງປີ 2004 ຫາປີ 2018 ເປັນຕົ້ນມາ, ທ່ານຜູ້ຊົມ. ປະເທດລຳດັບທີ 20 ທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີນັ້ນ ກໍໄດ້ແກ່ປະເທດເຢເມນ. ປະເທດເຢເມນນັ້ນຖືກສະຫະລັດອາເມລິກາເຂົ້າໄປໂຈມຕີຫຼາຍຄັ້ງ ແລະ ປັດຈຸບັນນີ້ການໂຈມຕີເຢເມນນັ້ນກໍຍັງມີການດຳເນີນການມາໂດຍຕະຫຼອດ. ອາເມລິກາໄດ້ເຂົ້າໄປໂຈມຕີເຢເມນໃນປີ 2002, 2024 ຫາ 2025 ແລະ ດຳເນີນການໂຈມຕີເຢເມນເປັນໄລຍະໆມາຮອດປັດຈຸບັນນີ້, ທ່ານຜູ້ຊົມ. ປະເທດທີ 22 ປະເທດທີ 22 ທີ່ປະເທດສະຫະລັດອາເມລິກາໄດ້ເຂົ້າໄປບຸກໂຈມຕີນັ້ນ ກໍໄດ້ແກ່ປະເທດຊີເຣຍ. ປະເທດຊີເຣຍນັ້ນຖືກສະຫະລັດອາເມລິກາເຂົ້າໄປບຸກໂຈມຕີ ແລະ ຍຶດຄອງເຖິງສອງຄັ້ງດ້ວຍກັນ, ອັນໄດ້ແກ່ປີ 2014 ແລະ ປີ 2025. ໂດຍອາເມລິກາໃຫ້ເຫດຜົນວ່າເຂົ້າໄປປາບປາມກຸ່ມກໍ່ການຮ້າຍໄອຊິສ ແລະ ປາບປາມກຸ່ມກໍ່ການຮ້າຍອື່ນໆທີ່ກຳລັງແຜ່ຂະຫຍາຍໃນຕາເວັນອອກກາງ. ແຕ່ໃນຄວາມເປັນຈິງແລ້ວ ອາເມລິການັ້ນຕ້ອງການເຂົ້າໄປຍຶດຄອງບໍ່ນ້ຳມັນຂອງປະເທດຊີເຣຍຕ່າງຫາກທ່ານຜູ້ຊົມ, ບໍ່ແມ່ນເພື່ອຕ້ອງການເຂົ້າໄປປາບປາມກຸ່ມກໍ່ການຮ້າຍແມ້ແຕ່ໜ້ອຍດຽວທ່ານຜູ້ຊົມ. ປະເທດລຳດັບທີ 23 ທີ່ອາເມລິກາໄດ້ເຂົ້າໄປໂຈມຕີນັ້ນ ກໍໄດ້ແກ່ປະເທດໄນຈີເຣຍນັ້ນເອງທ່ານຜູ້ຊົມ, ເຊິ່ງອາເມລິກາໄດ້ເຂົ້າໄປໂຈມຕີປະເທດໄນຈີເຣຍໃນທ້າຍປີ 2025 ນັ້ນເອງທ່ານຜູ້ຊົມ. ໂດຍອາເມລິກາໃຫ້ເຫດຜົນວ່າເພື່ອເຂົ້າໄປປາບປາມກຸ່ມກໍ່ການຮ້າຍທີ່ກຳລັງແຜ່ຂະຫຍາຍຫຼາຍໃນປະເທດໄນຈີເຣຍນັ້ນເອງ. ແຕ່ໃນຄວາມເປັນຈິງແລ້ວ ອາເມລິກາຕ້ອງການເຂົ້າໄປກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດໄນຈີເຣຍຫຼາຍກວ່າ, ໂດຍສະເພາະແມ່ນຄຳ ແລະ ເພັດເປັນຕົ້ນ. ເພາະປະເທດນີ້ມີຄວາມອຸດົມສົມບູນທາງດ້ານຊັບພະຍາກອນແຮ່ທາດເຫຼົ່ານີ້ຫຼາຍ, ໂດຍສະເພາະແມ່ນຄຳ ແລະ ເພັດເປັນຕົ້ນ. ປະເທດຖັດມາທີ່ສະຫະລັດອາເມລິກາໄດ້ເຂົ້າໄປໂຈມຕີນັ້ນ, ເຊິ່ງເປັນປະເທດທີ່ຕັ້ງຢູ່ໃນລາຕິນອາເມລິການັ້ນ, ກໍໄດ້ແກ່ປະເທດເວເນຊູເອລານັ້ນເອງທ່ານຜູ້ຊົມ. ເຊິ່ງສະຫະລັດອາເມລິກາໄດ້ສົ່ງກອງທັບອາກາດຂອງຕົນເອງນັ້ນເຂົ້າໄປໂຈມຕີ ແລະ ກໍຈັບຕົວຜູ້ນຳຂອງເວເນຊູເອລາໃນຄືນວັນທີ 3 ມັງກອນ 2026 ທີ່ຜ່ານມານັ້ນເອງທ່ານຜູ້ຊົມ. ໂດຍສະຫະລັດອາເມລິກາໃຫ້ເຫດຜົນວ່າທ່ານມາດູໂຣ ປະທານາທິບໍດີຂອງເວເນຊູເອລານັ້ນ ເປັນຫົວໜ້າກຸ່ມຄ້າຢາ, ເພາະສະນັ້ນອາເມລິກາຈຶ່ງຕ້ອງເຂົ້າໄປປາບປາມ. ແຕ່ຈຸດປະສົງທີ່ແທ້ຈິງຂອງສະຫະລັດອາເມລິກາທີ່ເຂົ້າໄປເວເນຊູເອລານັ້ນ ກໍເພື່ອຕ້ອງການນ້ຳມັນ, ອາຍກາດທຳມະຊາດ ແລະ ຊັບພະຍາກອນອື່ນໆຂອງເວເນຊູເອລານັ້ນເອງທ່ານຜູ້ຊົມ. ເພາະເວເນຊູເອລານັ້ນມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລະ ນ້ຳມັນ. ເວເນຊູເອລາມີນ້ຳມັນສຳຮອງເປັນອັນດັບໜຶ່ງຂອງໂລກເຖິງ 300 ລ້ານບາເຣວທ່ານຜູ້ຊົມ. ນອກຈາກນັ້ນ ເວເນຊູເອລາກໍຍັງມີພະລັງງານອາຍກາດທຳມະຊາດສຳຮອງເປັນອັນດັບ 10 ຂອງໂລກທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ສະຫະລັດອາເມລິການັ້ນຕ້ອງການເຂົ້າໄປຍຶດຄອງ ແລະ ກະຄອບຄອງຊັບພະຍາກອນໃນບັນດາປະເທດເຫຼົ່ານີ້ນັ້ນເອງທ່ານຜູ້ຊົມ. ອັນນັ້ນຄືການເລົ່າເຫດການຕ່າງໆທີ່ສະຫະລັດອາເມລິກາໄດ້ເຂົ້າໄປບຸກໂຈມຕີທາງອາກາດຕໍ່ບັນດາປະເທດຕ່າງໆໃນຂອບເຂດທົ່ວໂລກ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ແຕ່ກ່ອນທີ່ສະຫະລັດອາເມລິກາຈະເຂົ້າໄປບຸກໂຈມຕີນັ້ນ, ສະຫະລັດອາເມລິກາກໍມັກຈະສ້າງຂໍ້ອ້າງເພື່ອສ້າງຄວາມຊອບທຳໃຫ້ກັບປະເທດຂອງຕົນເອງໃນການບຸກໂຈມຕີປະເທດເຫຼົ່ານັ້ນ. ແຕ່ໃນຄວາມເປັນຈິງແລ້ວ, ສະຫະລັດອາເມລິການັ້ນພຽງແຕ່ຕ້ອງການເຂົ້າໄປຄອບຄອງຊັບພະຍາກອນທຳມະຊາດ ແລະ ຊັບສິນທີ່ມີຢູ່ຢ່າງອຸດົມສົມບູນຢ່າງມະຫາສານຂອງປະເທດເຫຼົ່ານັ້ນນັ້ນເອງທ່ານຜູ້ຊົມ. ສະບາຍດີ.